ໜັກໂພດເອີຍ. ດູທຸກຄົນ. ໂອເຄ. ໂອ້ ເຫັນແມ່ນເອົາລົງ ເຂົາກໍຊິ ເຂົາເຫັນແມ່ນເອົາເບິ່ງ ເຂົາກໍຊິຄຶດນະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ໆແມ່ໆ ຝັ່ງລາວ ຫຼື ຝັ່ງໄທ ຫຼື ຕ່າງປະເທດ. ມື້ນີ້ກໍບໍ່ມີຫຍັງຫຼາຍທຸກຄົນເອີຍ ໄປຢາມມອງກ່ອນທຸກຄົນເອີຍ ໄຕ່ມອງຄືນນີ້. ແຕ່ວ່າຕອນນີ້ຝົນຕົກທຸກຄົນ ເຂົ້າຂ້ອຍທີ່ກ່ຽວລະ ບໍ່ເຫຼືອແລ້ວທຸກຄົນເອີຍ. ຕອນນີ້ຝົນຕົກລະ ເພາະວ່າກ່ຽວເຂົ້າຖ້າຝົນກະມາອີ່ຫຼີທຸກຄົນ. ເອົາ ກໍຊົມແລ້ວກໍຢ່າລືມທຸກຄົນ ຮັກແພງກັນຄືເກົ່າ ຢ່າຖິ້ມຢ່າປະ ຢ່າລະຢ່າໄລ່ທຸກຄົນເດີ. ກໍຊົມແລ້ວກໍຂໍຂອບຄຸນຂອບຄຸນທຸກຄົນທີ່ເຂົ້າຊົມ ແລະ ຕິດຕາມໃຫ້ກຳລັງໃຈທຸກຄົນເດີ. ຂ້ອຍກໍບໍ່ມີຫຍັງ ມີແຕ່ຄຳຂອບບຸນຂອບຄຸນ ແລະກໍເບິ່ງຄລິບໃຫ້ທຸກຄົນ ປະມານນັ້ນທຸກຄົນເດີ. ຖືວ່າຂ້ອຍຕອບຄອມເມັນຄອມຫຍັງບໍ່ທັນ ກໍຂໍໂທດຂໍອະໄພທຸກຄົນ. ຖືວ່າເວລາຂ້ອຍກໍມີບໍ່ຫຼາຍທຸກຄົນ ຕອນນີ້ກໍເຮັດໄຮ່ເຮັດນາຄືວ່າແຫຼະທຸກຄົນເອີຍ. ບ້ານຂ້ອຍກໍ ວ່າງ່າຍໆ ກໍສັນຍານເນັດກໍມີແຕ່ຂອງເຂດບ້ານ ຮອດໄຮ່ຮອດນາຂ້ອຍກໍບໍ່ມີທຸກຄົນ ເພາະວ່ານາຂ້ອຍໄກຈາກໝູ່ບ້ານທຸກຄົນເອີຍ. ແລ້ວກໍເຄືອຂ່າຍກໍໄກຈາກເຄືອຂ່າຍອີກທຸກຄົນ. ບໍ່ເວົ້າຫຼາຍ ຢ່າຫານຄົນເດີ ໄປຢາມມອງກ່ອນ ມັນຈະເປັນຈັ່ງໃດ ມາຫຼືບໍ່ມາ ຫຼືວ່າປູດປູບໍ່ຮູ້ຈັກ. ນ້ຳ ຝົນຕົກນ້ຳຫຼາຍປານນີ້ທຸກຄົນເດີ ຫຼືວ່ານ້ຳຫຼາຍບໍ່ ຈັ່ງໃດ ນ້ຳມາກບໍ່. ເອົາ ໄປເລີຍ ໄປທຸກຄົນ. ມີແຕ່ໃຫ້ພັນລະຍາຂ້ອຍຈັບກ້ອງ ຂ້ອຍຊິລົງໄປຢາມກ່ອນທຸກຄົນເດີ ມາຫຼືບໍ່ມາ ຂ້ອຍກໍຍັງບໍ່ຮູ້ທຸກຄົນ. ນ້ຳຫຼາຍແລ້ວທຸກຄົນເອີຍ ໄປກ່ອນ. ໂອ້ຍ ແລ້ວມອງ ປະມານນີ້ທຸກຄົນ ມອງກະສົງໄສບໍ່ເຫຼືອລະທຸກຄົນເອີຍ. ເອົາ ລຸ້ນຊົມທຸກຄົນເອີຍ. ເອົາແລ້ວທຸກຄົນ ເອົາແລ້ວ ເອົາແລ້ວ. ໂອ້ ເຮີ້ຍ. ໂອ້ຍ ທຸກຄົນເອີຍ ມອງບໍ່ເຫຼືອຈັກຢ່າງ. ເຕີເຕັມຢູ່ ອູ້ ລູກບໍ່ ເຕັມ. ເອົາ ຫຼັງຈາກຂຶ້ນມາທຸກຄົນເອີຍ ຊອມມອງກ່ອນ. ອໍ ທຸກຄົນເອີຍ ໄດ້ແຕ່ງູທຸກຄົນ ເປັນງູຊີເຕີທຸກຄົນເອີຍ ປະມານນີ້ ປາດຸກ ງູຊີເຕີ ແລ້ວເບິ່ງ ໜຶ່ງ ສອງ ສາມ ປາຄໍ ຢູ່ກໍໄດ້ຫຼາຍຢູ່ທຸກຄົນ ແຕ່ວ່າໄດ້ຢ່າງໜຶ່ງເສຍຢ່າງໜຶ່ງທຸກຄົນ. ໂອ້ ເສຍດາຍມອງທຸກຄົນເດີ ເສຍມອງທຸກຄົນເດີ. ມອງມາຊື້ມາໃໝ່ໆທຸກຄົນເດີ. ເບິ່ງປານີ້ທຸກຄົນເດີ ເອົາຄຸໄປໃສ່ປາ ເອົາຄຸໃສ່ປາລົງໄປ ປະມານນີ້ທຸກຄົນເດີ. ກະໝານຢູ່ເດ້ທຸກຄົນເດີ. ໃສ່ປາທຸກຄົນ ແຕ່ມັນຖືກງູ ຈຳເປັນໄດ້ເອົາທຸກຄົນເດີ. ໃຊ້ເວລາສ່ຳໃດທຸກຄົນເອີຍ ຊອມມອງນີ້ກໍດີ. ຄິດວ່າຊອມໄປໄດ້ແລ້ວ ຄຸນພີ່. ຊອມໄດ້ແລ້ວ ຊອມໄດ້ທຸກຢ່າງ. ຂ້ອຍຊິຊອມມາງໃຫ້ມັນໝຸ່ນເພ. ໂອ້ຍ ທຸກຄົນເດີ ເສຍດາຍມອງເດ້. ມື້ບໍ່ໃສ່ພັດຄືບໍ່ຕົກ ຝົນກໍໄດ້ ມັນໃສ່ແລ້ວມັນຕົກ. ຊື້ມາໃໝ່ໆ ມອງກໍ ຫວັງວ່າຊິລອງໃສ່ມອງ ມາແນວໜຶ່ງ ບັດໄດ້ແນວໜຶ່ງ ບັດເສແນວໜຶ່ງ ຄືວ່າທຸກຄົນເດີ. ອ້ໂຫ ນ້ຳມັນອອກ. ທ້ອງມັນຄືໂສນວະ. ມັນໄມ່ໄຂ່ລະວະ. ກິນອີ່ມ. ເອີຍ ຢ່າ ຈັບປາຍຫາງມັນ. ໂອ້ ໂຕນີ້ ໃນທ້ອງມັນຊອດ ແລ້ວມັນຫຍັງຕອດ. ຊ້ອມໝໍ້ກໍໃຊ້ເວລາເປັນມື້ພຸ້ນແຫຼະ ຕາມຂ້ອຍຄິດໄດ໋. ເຈົ້າຄິດຊ້ອມໄດ້. ໂອ້ ມີແຕ່ຜູ້ທຳເມນູ ທຸກຄົນເດີ ທຳພິທີ ເຫັນແມ່ນເອົາລົງ ເຂົາກໍຊິ ເຂົາເຫັນແມ່ນເອົາເບິ່ງ ເຂົາກໍຊິຄຶດນະ. ມີແຕ່ຜູ້ທຳເມນູ ທຸກຄົນເດີ ທຳພິທີ ເຫັນແມ່ນເອົາລົງ ເຂົາກໍຊິ ເຂົາເຫັນແມ່ນເອົາເບິ່ງ ເຂົາກໍຊິຄຶດນະ. ທຸກຄົນເອີຍ ມາສ່ຳນີ້ກໍ ຄລິບນີ້ກໍຈົບສ່ຳນີ້ທຸກຄົນເອີຍ. ເຂົ້າຊົມແລ້ວກໍຢ່າລືມທຸກຄົນ ເຂົ້າຮັກແພງກໍຄືເກົ່າ ຢ່າຖິ້ມຢ່າປະຢ່າລະໄດ້ທຸກຄົນເອີຍ. ຄັນວ່າເພື່ອຊິຍອບ ຊິເອົາປານີ້ອອກເບິດກໍຊິດົນທຸກຄົນເອີຍ ຄລິບອາດຈະຍາວທຸກຄົນ. ນີ້ທຸກຄົນເອີຍ ປາກໍປະມານນີ້ທຸກຄົນ ກໍໄດ້ອອກສີ່ໂຕທຸກຄົນ ຫ້າໂຕ ກໍຫຼາຍໂຕຢູ່ທຸກຄົນເອີຍ. ສະຫຼຸບແລ້ວມີ 10 ໂຕ. 10 ໂຕບໍ່ລະ? ງູລະຫ້າທຸກຄົນເອີຍ. ໂອ້ ຜູ້ດຽວ. ຈົບກັນແຄ່ນີ້ທຸກຄົນ ຄລິບນີ້ກະ ເຈີກັນຄລິບໜ້າທຸກຄົນ.